ອ້າວ ທ່ານຜູ້ຊົມ ມື້ນີ້ເຮົາກໍມາເລາະເບິ່ງໂຄງການກໍ່ສ້າງ ຢູ່ແຖວເຂດອັນນັ້ນນະ ແຖວເຂດເສັ້ນທາງຊິມາທາງອັນຄິວລົດສາຍເໜືອ. ເບິ່ງນີ້ທ່ານຜູ້ຊົມ ມີແຕ່ໂຄງການໃຫຍ່ໆ ໃຫຍ່ໆ ສັງເກດເບິ່ງຕຶກອາຄອກອາຄານທີ່ເກີດຂຶ້ນນີ້ນະ ເຈົ້າ ຫຼາຍແທ້ໆ. ເຂດນີ້ຖືວ່າເປັນອີກເຂດໜຶ່ງທີ່ວ່ານັກລົງທຶນຫຼາຍຈາກຈີນເພິ່ນເຂົ້າມາລົງທຶນເນາະ. ເບິ່ງແຮງງານຢູ່ນີ້ກໍມີຫຼາຍປະເທດເຊັ່ນດຽວກັນເນາະ ໂຄງການ. ສ່ວນວ່າຖະໜົນນີ້ເພິ່ນກຳລັງຊິເຮັດເດີເຈົ້າ ເປັນຖະໜົນຄອນກຣີດເນາະ ເປັນເສັ້ນທາງຄອນກຣີດ ກຳລັງຈະເຮັດ. ສ່ວນເບື້ອງນັ້ນນີ້ກໍຈະອອກໄປເສັ້ນທາງ ມັນໃກ້ກັບເສັ້ນທາງຖະໜົນຕັດໃໝ່ຫັ້ນນະເຈົ້າ ດົງນາທອງ ໜອງພະຍາ ຫຍັງຕ່າງໆ. ແຕ່ວ່າເຮົາຢູ່ນີ້ແມ່ນຢູ່ຈຸດເສັ້ນທາງທີ່ຈະມາທາງຂີ່ລົດສາຍເໜືອຫັ້ນນະເຈົ້າ ຂີ່ລົດສາຍເໜືອ. ຄືໂຄງການນະ ໃນປັດຈຸບັນນີ້ນະຄອນຫຼວງວຽງຈັນເພິ່ນ ໃນຫ້າຕົວເມືອງນີ້ ເພິ່ນມີໂຄງການກໍ່ສ້າງເສັ້ນທາງຄອນກຣີດ ໂດຍສະເພາະແມ່ນທາງບ້ານຕໍ່ບ້ານຈັ່ງຊີ້ເຈົ້າ ບາງບ້ານກໍເປັນທາງຮ່ອມຫຍັງປະມານນີ້ເຈົ້າ ກໍຈະເຮັດໃຫ້ເສັ້ນທາງດີຂຶ້ນ. ດຽວນີ້ເຮົາກໍຕ້ອງໄດ້ອົດທົນລຳບາກໄປກ່ອນເນາະ. ອັນສິ່ງທີ່ເຮົາເຫັນເຮົາດີໃຈນີ້ກໍຄືນີ້ແຫຼະ ເປັນປະເພດພວກອັນເຮັດທາງນີ້ຕ້ອງມີຮ່ອງລະບາຍນ້ຳ ເສັ້ນນີ້ຖືວ່າຄ່ອນຂ້າງສູງເນາະ ແລະຈຸດນີ້ນີ້ໜ້າຈະເປັນໜອງໃຫຍ່ ເບິ່ງເພິ່ນຖົມທາງຂຶ້ນມາເນາະ. ແຕ່ເສຍດາຍອັນດຽວນະເຈົ້າທ່ານຜູ້ຊົມ ຕອນເຮົາສ້າງຫັ້ນນະ ເຮົາສ້າງ ເພິ່ນເຮັດອອກມາກໍດີຢູ່ເດ້ ແຕ່ວ່າບັດດົນໄປຫັ້ນນະ ມັນຂີ້ເຫຍື້ອອຸດຕັນຫັ້ນນະເຈົ້າ ສ່ວນໃຫຍ່ມັນບໍ່ຄ່ອຍສະຖຽນກັນປານໃດ. ສະນັ້ນກໍເລີຍແບບວ່າຢາກເພໄວທາງບ້ານເຮົາ ຖ້າເປັນທາງຄອນກຣີດນີ້ກໍຊິທົນແດ່ ຄັນທາງຢາງນີ້ບອກເລີຍວ່າບໍ່ຢາກກຸ້ມ ເນື່ອງຈາກວ່າເຮົາເຫັນນຳກັນນີ້ແຫຼະ ນ້ຳມັນຂັງຫຍັງຕ່າງໆແລ້ວນີ້ ມັນກໍບໍ່ມີບ່ອນລະບາຍເນາະ ມັນກໍເລີຍໄປຖືກອັນເຂົານະເຈົ້າ ປະມານນັ້ນເຈົ້າ. ໂອ້ ຫຼີກໃຫ້ເພິ່ນໄປກ່ອນ. ໂອເຄ ເອົາ ນີ້ບ່ອນສ້າງເຂົາເນາະ ນີ້ເຮົາຫຼີກໃຫ້ລົດໄປກ່ອນ ລົດກໍ່ສ້າງເຂົາເຈົ້າ ທຶນກໍ່ສ້າງ. ມັນຫຼີກກັນບໍ່ໄດ້ເດ້ ມັນເປັນທາງທີ່ເພິ່ນເຮັດ ກຳລັງກໍ່ສ້າງໃໝ່ ກໍຕ້ອງໄດ້ອົດທົນ. ເບິ່ງນີ້ແມ່ນສ້າງນີ້ເຈົ້າ ແມ່ນສ້າງກໍ່ສ້າງເບິດເນາະ. ສ່ວນບາດນີ້ກໍຄືຖືວ່າ ອັນນ່າ ກຳມະກອນກຳລັງເຮັດວຽກຢູ່. ຖືວ່າຫຼາຍໂຄງການເດີເຈົ້າທ່ານຜູ້ຊົມ ສຳລັບການກໍ່ສ້າງເສັ້ນທາງຢູ່ທີ່ບ້ານເຮົາ ໃນປັດຈຸບັນນີ້ແມ່ນວ່າເພິ່ນກໍຖືວ່າເລີ່ມເຮັດລົງມືກັນຫຼາຍບ້ານເນາະ. ອັນນີ້ກໍດີໃຈແຮງເຈົ້າທ່ານຜູ້ຊົມ ບ້ານເຮົາມັນຊິພັດທະນານີ້ ມັນກໍຕ້ອງແມ່ນຖະໜົນຫົນທາງນີ້ແຫຼະເຈົ້າ. ຢູ່ບ້ານໃດຄືກັນແຫຼະ ຄັນຖະໜົນຫົນທາງບໍ່ດີ ມັນກໍຍາກໃນການພັດທະນາ. ອັນນີ້ແຫຼະຄືສິ່ງທີ່ຈຳເປັນແທ້ໆເນາະເຈົ້າທ່ານຜູ້ຊົມ. ຄັນເຮັດໄດ້ເບິດນີ້ ເສັ້ນທາງບ້ານເຮົາດີນີ້ ບອກເລີຍວ່າເສດຖະກິດມັນກໍຈະລາບລື່ນຂຶ້ນໄປ ການທ່ອງທ່ຽວກໍຈະຫຼາຍຂຶ້ນ ບູມຂຶ້ນເນາະ. ນອກຈາກແບບນີ້ແລ້ວກໍຕ້ອງໄດ້ແມ່ນເຮັດກ່ຽວກັບທາງໄປສະຖານທີ່ທ່ອງທ່ຽວຈັ່ງຊີ້ ເຮັດຄັກໆເນາະເຈົ້າ. ໂອ້ຍ ຊົມເຊີຍ ນີ້ແຫຼະຖືວ່າເອີ້ນວ່າການພັດທະນາ. ເປັນຫຍັງແອດມິນຈັ່ງມັກເຮັດແບບຈັ່ງຊີ້ ຢາກໃຫ້ທ່ານຜູ້ຊົມເບິ່ງນີ້. ບາງຄົນບໍ່ເຂົ້າໃຈກໍວ່າ ໂອ້ຍ ຈັ່ງຊີ້ກໍເອົາມາອວດອ້າງ. ບໍ່ຮູ້ວ່າເພິ່ນຄິດຈັ່ງໃດບໍ່ແຫຼະເນາະ. ອັນນີ້ມັນເປັນການໃຫ້ຮັບຮູ້ເນາະ ສຳລັບຜູ້ທີ່ມັກສ້າງສາພັດທະນາປະເທດຊາດ. ແອດມິນໝັ້ນໃຈວ່າຫຼາຍທ່ານກໍຄົງຢາກເຫັນປະເທດລາວມີການພັດທະນາແມ່ນບໍ່ເຈົ້າ? ແຕ່ວ່າມັນກໍເລີຍແບບວ່າຫາເບິ່ງຍາກ. ເອົາ ບໍ່ວ່າກັນເນາະ ຂອງກິນຢູ່ນຳຜູ້ມັກ. ສິ່ງທີ່ແອດມິນຢາກເວົ້າກໍຄື ສິ່ງທີ່ມີການພັດທະນາສ້າງສາເກີດຂຶ້ນ ແອດເອງກໍຢາກເອົາມາສະເໜີໃຫ້ກັບທ່ານຜູ້ຊົມໄດ້ເຫັນຫຍັງປະມານນັ້ນແຫຼະເຈົ້າ. ນີ້ເບິ່ງແມ່ທ່ານຜູ້ຊົມ ມາເບິ່ງນີ້ອີກເນາະ ເບິ່ງຕຶກລ້າງບ້ານຊ່ອງ ພິລຶກຂະໜາດເນາະ ຂຶ້ນນະ. ອັນນີ້ພຽງແຕ່ບາງເລັກໆນ້ອຍໆຊື່ໆເດີເຈົ້າ. ຂໍບອກເລີຍວ່າໂຄງການນີ້ມີຫຼາຍແຮງເຈົ້າ ຫຼາຍ. ຖະໜົນຫົນທາງນີ້ກໍຄືເຫັນນຳກັນນີ້ ກຳລັງຊິມີການປູຄອນກຣີດ. ເອົາ ອົດທົນຕື່ມເລັກໆນ້ອຍໆ ກໍຊິເຮັດທາງດີແທ້ໆ. ຫຼາຍຄົນຖາມວ່າເປັນຫຍັງຄືມັກເຮັດທາງໃສ່ໃນຍາມຝົນ? ອັນນີ້ແອດມິນກໍບໍ່ເຂົ້າໃຈຄືກັນເນາະວ່າເປັນຫຍັງເພິ່ນຈຶ່ງມາເຮັດໃສ່ຊ່ວງຍາມຝົນ ຫຼືວ່າມັນກໍມີຈຸດດີຫຼາຍຢ່າງບໍ່ເນາະ. ແອດມິນຂໍອະນຸຍາດຂຶ້ນໄຕ່ທາງຄອນກຣີດບ່ອນຫ້ອງແຖວເພິ່ນນີ້ເນາະ. ຫ້ອງແຖວບໍ່ໄດ້ເປັນອາພາດເມັນ ກໍຈະປະມານນີ້ ເພາະວ່າທາງມັນຂຸມຫຼາຍ. ລົດ EV ນີ້ກໍຍາກໆ ຄັນເປັນຂຸມເປັນຫຍັງຫັ້ນນະເຈົ້າ ມັນຍາກໆເນາະ. ແບັດເຕີຣີມັນຢູ່ກອງພື້ນ ຫຍັງປະມານນັ້ນເຈົ້າ. ສະນັ້ນກໍຄ່ອຍໆຫັ້ນແຫຼະ ຄືລົດເພິ່ນນີ້ກໍໄຄຢູ່ ສົມມຸດວ່າລົດນ້ຳມັນເນາະ ຊີ້ນະ ເຮົາກໍຮຽນຮູ້ທີ່ຈະເບິ່ງ. ນີ້ເປັນອາພາດເມັນໃຫ້ຄົນເຊົ່າຫຍັງເດ້ນີ້. ໂອ້ ເອົາ ຖືວ່າວິດແລ້ວເນາະເຈົ້າທ່ານຜູ້ຊົມ ວິດແລ້ວສຳລັບທາງເພິ່ນກຳລັງຊິກໍ່ສ້າງໃໝ່. ດຽວເຮົາໃຫ້ທ່ານຜູ້ຊົມໄດ້ເຫັນອັນນີ້ກ່ອນໜ້ອຍໜຶ່ງ ເຮົາໂອ້ລົມກັນຈັກເລັກຈັກໜ້ອຍກ່ອນເຈົ້າທ່ານຜູ້ຊົມ. ນີ້ຄືຕອນນີ້ເນາະ ຖືວ່າເຮົາອອກໄປນີ້ກໍແມ່ນເປັນຖະໜົນທີ່ເພິ່ນຕັດໃສ່ລະຫວ່າງ ເຂົາຮ້ອງວ່າຫຍັງເກາະ ຖະໜົນທີ່ຈະອອກໄປທາງຊັງຈຽງກໍໄດ້ເດ້ ໄປຊັງຈຽງຫັ້ນນະ ແລ້ວກໍເຂົ້າມານີ້ເນາະ ກໍອອກໄປທາງສະໜາມ ເວົ້າຜິດອີກລະ ສະຖານີ ໂອ້ຍ ສະຖານີຂົນສົ່ງໂດຍສານສາຍເໜືອ ແລ້ວກໍອອກໄປຖະໜົນທີ່ເປັນ 13 ເໜືອອີກເນາະເຈົ້າ ຖະໜົນຕັດລະຫວ່າງສີໄຄຫາສີເກີດ. ສ່ວນອັນນີ້ມັນຈະຢູ່ລະຫວ່າງກາງເຈົ້າທ່ານຜູ້ຊົມ ຈະຢູ່ລະຫວ່າງກາງ. ສະນັ້ນກໍເບິ່ງໂຄງການນີ້ກໍຖືວ່າ ເພິ່ນເຮັດນີ້ບໍ່ແມ່ນໜ້ອຍເດີເຈົ້າ ບໍ່ແມ່ນໜ້ອຍເດີ ຖືວ່າເກີດຂຶ້ນຢ່າງໃຫຍ່. ນີ້ແມ່ນເບິດເນາະເຈົ້າທ່ານຜູ້ຊົມເອີຍ ນີ້ແນ່ນອນເຈົ້າ ນາຍທຶນນີ້ກໍຊິແມ່ນຈີນຫັ້ນແຫຼະ ເຂົາເຈົ້າມາລົງທຶນ. ຄັນເຮົາຊິເວົ້າອີກອັນໜຶ່ງກໍ ຫຼາຍທ່ານກໍເວົ້າວ່າ ໂອ້ຍ ອີ່ຫຍັງກໍມີແຕ່ຈີນ ແຕ່ຈີນມາເຮັດ. ແອດມິນກໍຢາກບອກຕື່ມເນາະ ອັນນີ້ກໍເວົ້າແລ້ວເວົ້າອີກ ລັດຖະບານເພິ່ນບໍ່ໄດ້ຫວງຫ້າມຊາດໃດເດ້ ເພິ່ນເປີດກວ້າງໃຫ້ຄົນມາລົງທຶນ. ບໍ່ວ່າເຈົ້າຊິເປັນຄົນຢູ່ປະເທດໃດກໍຢ່າເນາະ ຄົນລະຄ້າຍກໍຢ່າ ບໍ່ກ່ຽວ ລັດຖະບານເປີດກວ້າງໃນການລົງທຶນ. ສະນັ້ນ ປະເທດໃດທີ່ສົນໃຈຢາກມາລົງທຶນ ກໍຖືວ່າເພິ່ນຮັບເບິດເຈົ້າ ມາຖືກຕ້ອງເນາະ ເພິ່ນກໍຮັບເບິດ ບໍ່ແມ່ນມີແຕ່ຈີນ. ຈີນນີ້ແນ່ນອນລະ ເພິ່ນມີການຮ່ວມໄມ້ຮ່ວມມືກັນເນາະ. ອີກຢ່າງໜຶ່ງ ເຂົາເຈົ້າສົ່ງເສີມນັກທຸລະກິດພາຍໃນປະເທດອອກເຮັດວຽກຢູ່ຕ່າງປະເທດພ້ອມ ລັດຖະບານເພິ່ນ. ສະນັ້ນກໍແນ່ນອນ ກໍຈະເຮັດໃຫ້ກ່ຽວກັບການລົງທຶນນີ້ກໍນັບມື້ນັບເພີ່ມຂຶ້ນເນາະເຈົ້າທ່ານຜູ້ຊົມ. ແອດມິນໃຫ້ທ່ານຜູ້ຊົມເບິ່ງຢູ່ນີ້ກ່ອນ ເພາະວ່າຄັນອອກໄປນອກແລ້ວນີ້ກໍຊິຍາກໜ້ອຍໜຶ່ງເຈົ້າທ່ານຜູ້ຊົມ ກໍໃຫ້ເບິ່ງຢູ່ນີ້ໜ້ອຍໜຶ່ງ. ສະນັ້ນກໍເອົາ ຝາກແມ່ນໃຜທີ່ວ່າພໍຮູ້ແດ່ເນາະ ກ່ຽວກັບເລື່ອງໂຄງການກໍ່ສ້າງນີ້ນະ ເຊັ່ນວ່າຕຶກນີ້ເພິ່ນສ້າງອີ່ຫຍັງເນາະ ອັນນີ້ກໍບອກໄດ້ເດີເຈົ້າ. ແຕ່ແອດມິນສ່ວນໃຫຍ່ນີ້ພໍຮູ້ວ່າແມ່ນເພິ່ນສ້າງກ່ຽວກັບເລື່ອງເປັນອາພາດເມັນນີ້ ເລີ່ມຂຶ້ນເປັນອະສັງຫາລິມະຊັບເນາະ ແລ້ວກໍມີໂຮງແຮມນີ້ທີ່ວ່າເພິ່ນສ້າງຫຼາຍ ນັກລົງທຶນຈີນ ຮົງກົງ ຮົງກົງກໍແມ່ນຈີນເດີເຈົ້າ ບໍ່ແມ່ນວ່າຮົງກົງບໍ່ແມ່ນຈີນເດ້ ຮົງກົງກໍແມ່ນຈີນຄືກັນເດີ. ສະນັ້ນກໍຖືວ່າຫຼາຍກວ່າໝູ່ວ່າຊັ້ນຊະ. ນີ້ແມ່ນເບິດນີ້ເຈົ້າທ່ານຜູ້ຊົມ ເຫັນໄໝເນາະ ກໍຖືວ່າອັນດັບໜຶ່ງນີ້ແຫຼະ ໃນການມາລົງທຶນສ້າງສານີ້ ແນ່ນອນແຫຼະແມ່ນຈີນເຈົ້າທ່ານຜູ້ຊົມເດີ. ອັນນີ້ໃຫ້ເຂົ້າໃຈນຳກັນ ເພິ່ນມີທຶນ ເພິ່ນມາລົງທຶນ ເພິ່ນບໍ່ຄິດຫຍັງຫຼາຍ. ຄົນຈີນນີ້ສ່ວນໃຫຍ່ເຂົາລົງທຶນນີ້ ເຂົາບໍ່ຄ່ອຍຄິດຫຍັງຫຼາຍ ເຂົາເຈົ້າກໍແບບວ່າ ຄັນຄິດແຕ່ວ່າຄິດງອກ ໂອ້ຍ ຄືຊິບໍ່ກຳໄລຫຍັງຕ່າງໆນີ້ ເພິ່ນບໍ່ທັນຄິດດອກ ເພິ່ນຄິດອະນາຄົດພຸ້ນນະເຈົ້າ. ເຮົາເຊື່ອໝັ້ນວ່າອະນາຄົດນີ້ແມ່ນວ່າ ໂອ້ ຈີນນີ້ບອກເລີຍວ່າເປັນອັນດັບໜຶ່ງທີ່ສຸດໃນລາວນີ້ແຫຼະເຈົ້າ. ເອົ້າ ຫາກວ່າເປັນປະໂຫຍດກໍຢ່າລືມກົດໄລ ກົດແຊ ກົດ Subscribe ເປັນກຳລັງໃຈໃຫ້ແອດມິນກິນໜ້ອຍ Channel ເດີເຈົ້າ. ທ່ານຢູ່ໃສກໍຮັກແພງກັນເດີ. ທ່ານມາທ່ຽວລາວຢາກໃຊ້ບໍລິການລົດແອດມິນ ກໍເອີ້ນໃຊ້ເດີເຈົ້າ. ບໍ່ວ່າຈະທ່ຽວຢູ່ໃນນະຄອນວຽງຈັນບໍ່ ໄປວຽກໄປງານບໍ່ ຫຼືວ່າຊິອອກໄປທາງເມືອງເຟືອງວັງວຽງ ແອດມິນພ້ອມໃຫ້ໃຊ້ບໍລິການເດີເຈົ້າ. ຂອບໃຈທີ່ຕາມມາຊົມ ສະບາຍດີເຈົ້າ. ຮູ້ບໍ່ວ່າຈຸດນີ້ຢູ່ແຖວໃດນໍ ຂອງນະຄອນຫຼວງວຽງຈັນ? ໄປໃສກໍເຫັນແຕ່ໂຄງການກໍ່ສ້າງຕຶກອາຄານເກີດຂຶ້ນຫຼາຍແທ້ໆ. ໂອ້ ດຽວນີ້ພິລຶກຂະໜາດເດີເຈົ້າ ວຽງຈັນນີ້. ເບິ່ງອີກ 50 ປີນີ້ຈັ່ງເບິ່ງໂລດ ແຮງຊິພິລຶກກວ່ານີ້ເນາະເຈົ້າ.